ະບາຍດີໃນຍາມເຊົ້າເດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ບ່າວລີຢູ່ໃກ້ໆກັບຕະຫຼາດຕານມີໄຊ ພໍ່ແມ່ພີ່ນ້ອງ, ພໍດີບ່າວລີມາພັກຢູ່ນີ້ເນາະ, ເຮືອນພັກທອງໃບສອງເນາະ. ມື້ຄືນນີ້ພັກຢູ່ນີ້ເນາະ, ຫຼັງຈາກທີ່ຕື່ນມາກະ ຕອນນີ້ກະປະມານຈັກໂມງ 6 ໂມງນີ້ບໍເນາະ, 7 ໂມງຍ່າງແລ້ວເນາະ. ກະບ່າວລີຈະອອກໄປຊອກລົດ ເພື່ອຈະເດີນທາງໄປທີ່ວັດແຫ່ງໜຶ່ງເນາະ ພໍ່ແມ່ພີ່ນ້ອງ. ກໍຄືຕອນນີ້ເຮົາກຳລັງຈະຍ່າງໄປຊອກກິນເຂົ້າເຊົ້າກ່ອນ, ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍຈະໄດ້ອອກເດີນທາງໄປເນາະ. ກະມື້ຄືນນີ້ມາຮອດ ໂອ້ໂທ້ ຄ່ອນຂ້າງທີ່ວ່າຈະເດິກເນາະ ປະມານ 8 ໂມງ ພໍ່ແມ່ພີ່ນ້ອງເນາະ. ມາຮອດທີ່ພັກນີ້ນະ ກະກິນເຂົ້າຊອກກິນ ຢູ່ຊອກກິນ, ຫຼັງຈາກນັ້ນກະມາພັກຜ່ອນ ເມື່ອຍ ຂີ່ລົດໝົດມື້ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວລີອັບໂຫຼດຄລິບ ມັນອັບໂຫຼດບໍ່ໄດ້ເນາະ, ສັນຍານຊ້າແຮງບ່ອນນີ້ນະ ບໍ່ຮູ້ວ່າເປັນຫຍັງເນາະ, ກໍເລີຍວ່າບໍ່ໄດ້ລົງຄລິບຊ້ຳ ກໍເລີຍມາລົງເປັນມື້ນີ້ເນາະ. ໂອເຄ ດຽວບ່າວລີຈະພາພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະ. ແໝ ກໍຄືເປັນທາງຮ່ອມແບບນີ້ເຂົ້າມາເນາະ. ບ້ານພັກ ເຮືອນພັກທອງໃບສອງ. ຫຼັງຈາກທີ່ອອກໄປນີ້ເນາະ ທາງຂວາມືກໍຄືເປັນຕະຫຼາດຕານມີໄຊ. ມັນຢູ່ໃກ້ໆກັບເຂດດົງໂດກເນາະ ພໍ່ແມ່ພີ່ນ້ອງ ເຂດນີ້ນະ. ໂອ້ ນີ້ ບ່ອນນີ້ຍັງເປັນເຮືອນໄມ້ແບບນີ້ຢູ່ ພໍ່ແມ່ພີ່ນ້ອງ. ຊອກເບິ່ງຍາກແລ້ວໃດ໋ ເຮືອນໄມ້ແບບນີ້ຢູ່ໃນເຂດນີ້ຫັ້ນນະ ກະຖືວ່າເຫຼືອໜ້ອຍພໍສົມຄວນແລ້ວແຫຼະ. ບ່ອນນີ້ຈະເປັນສີ່ແຍກ ເປັນບ້ານຕານມີໄຊຮ່ອມ 10 ເນາະ. ຢາກຮູ້ວ່າຖະໜົນນີ້ຖະໜົນຫຍັງເນາະ ຊື່ທາງນີ້ນະ ບໍ່ເຫັນເພິ່ນຕິດປ້າຍໄວ້ເນາະ. ມີຢູ່ສາມແຍກ ໜຶ່ງແຍກ ສອງແຍກ ສາມແຍກເນາະ ແລ້ວກໍສີ່ ກໍຄືໄປທາງຫຼັງເຮົາ. ທາງນີ້ເປັນທາງຄອນກຣີດ. ດຽວເຮົາຂ້າມມາເບິ່ງກ່ອນ. ເຂດນີ້ໜ້າຈະເປັນແຖວທາງຫຼັງຂອງດົງໂດກ ມຊ ແຫ່ງຊາດນະ ມະຫາວິທະຍາໄລແຫ່ງຊາດເນາະ. ປ້າ ຕົ້ນໄມ້ບັກໃຫຍ່ເຂດນີ້ນະ. ເຂດນີ້ນີ້ເປັນເຂດບ້ານຕານມີໄຊເນາະ ພໍ່ແມ່ພີ່ນ້ອງ. ປ້າໂທ້ ກໍຖືວ່າພັດທະນາເຕີບເນາະ. ຫົນທາງທີ່ເຮົາມາເປັນຄອນກຣີດລ້ວນໆ. ເປັນເຂດບ້ານຕານມີໄຊເນາະ. ບ້ານຕານມີໄຊ ເມືອງໄຊທານີເນາະ ພໍ່ແມ່ພີ່ນ້ອງ ນະຄອນຫຼວງວຽງຈັນ. ນີ້ຕູ້ຊັກເຄື່ອງອັດຕະໂນມັດ. ໂອ້ ຢູ່ລາວກໍມີເນາະ. ກະມາຍ່າງເລາະເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ບ່ອນຂາຍຂອງກິນ. ອໍ ໂທ້ ນີ້ເຄື່ອງຈັກສານເນາະ. ຖືວ່າມີຄົບເລີຍຢູ່ນີ້. ເອົາ ຮອດໄຟແດງ ພໍ່ແມ່ພີ່ນ້ອງ. ໄຟແດງ. ບ່ອນນີ້ຈະເປັນສີ່ແຍກ ໄປທາງໜ້າເຮົາ ທາງຊື່ໆນີ້ ໜ້າຈະຮອດ ມະຫາວິທະຍາໄລແຫ່ງຊາດ ພໍ່ແມ່ພີ່ນ້ອງ. ກະຕອນນີ້ບ່າວລີມາຮອດໄຟແດງດົງໂດກເປັນທີ່ຮຽບຮ້ອຍເນາະ. ນີ້ຍ່າງເລາະມາ ພໍ່ແມ່ພີ່ນ້ອງ. ອັນນີ້ກໍຄື ມຊ ເນາະ ແຫ່ງຊາດ ມະຫາວິທະຍາໄລແຫ່ງຊາດເນາະ. ນີ້ ມະຫາວິທະຍາໄລແຫ່ງຊາດເນາະ. ເຂົ້າໄປນີ້ນີ້ ບ່າວລີເຄີຍມາສອບເສັງຢູ່ນີ້ຢູ່ ແຕ່ວ່າສອບເສັງບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ເປັນໄຟແດງດົງໂດກເນາະ. ທາງນີ້ບໍ່ຮູ້ວ່າໄປທາງໃດ. ຫຼັງຈາກເລາະເມື່ອຍໆເນາະ ມາແວະຢູ່ຮ້ານເຂົ້າປຽກແຫ່ງໜຶ່ງ ກະໂອ້ ຄົນຫຼາຍເຕີບ ພໍ່ແມ່ພີ່ນ້ອງ. ເບິ່ງຈາກພຸ້ນ ແມ່ຄົວເພິ່ນເຮັດເນາະ ກະເປັນຮ້ານເຂົ້າປຽກເນາະ. ເພິ່ນຂຽນໃສ່ ຈະມີເຂົ້າປຽກ ເຂົ້າປຽກເສັ້ນຖ້ວຍນ້ອຍ ເຂົ້າປຽກເສັ້ນຖ້ວຍໃຫຍ່ ແລ້ວກໍເຂົ້າປຽກເຂົ້າເນາະ. ຈະມີຢູ່ສາມເມນູ ແຕ່ວ່າຄົນໜາແໜ້ນແຮງ ພໍ່ແມ່ພີ່ນ້ອງ. ຕອນນີ້ 8 ໂມງແລ້ວເນາະ 8 ໂມງປາຍ 6 ນາທີເນາະ. ກໍເລີຍວ່າມາກິນເຂົ້າກ່ອນ ຫຼັງຈາກນັ້ນຈະໄດ້ອອກເດີນທາງໄປຍັງເປົ້າໝາຍຂອງເຮົາເນາະ. ເປົ້າໝາຍຂອງເຮົາມື້ນີ້ກໍຈະເປັນສະຖານທີ່ແຫ່ງໜຶ່ງເນາະ. ດຽວໄປລຸ້ນໄປຊົມນຳກັນ ພໍ່ແມ່ພີ່ນ້ອງ ວ່າຈະເປັນບ່ອນໃດ. ມາເຕີມພະລັງກ່ອນ ພໍ່ແມ່ພີ່ນ້ອງ ໄດ້ເນາະ. ຍ່າງເລາະມາ ຮ້ານນີ້ຢູ່ໃກ້ໆກັບໄຟແດງດົງໂດກເນາະ. ບ່ອນທາງຕໍ່ໜ້າປ້າຍຂອງມະຫາວິທະຍາໄລແຫ່ງຊາດເນາະ ຢູ່ທາງແຍກຂຶ້ນມາຊື່ໆ ກົງກັນຂ້າມກັບມະຫາວິທະຍາໄລແຫ່ງຊາດເລີຍ. ຕອນນີ້ຍ່າງມາປະມານ 10 ນາທີເນາະ ໜ້າຈະໄດ້. ຮູ້ສຶກເມື່ອຍເລີຍ. ກໍມີລົດຫຼາຍຢູ່ ແຕ່ວ່າຫາກຢາກຍ່າງລອງເບິ່ງເນາະ ຢາກຍ່າງລອງເບິ່ງ ໄປເລາະໄປທ່ຽວນີ້ແຫຼະເນາະ. ໂອເຄ ດຽວເຮົາຖ້າເບິ່ງນຳກັນເນາະວ່າເຂົ້າປຽກຈະເປັນໜ້າຕາປະມານໃດເນາະ. ຄືວ່າມີຄົນຫຼາຍແທ້ນະ. ປາໂທ້ ໂທ້ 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 ເຂົ້າປຽກຖ້ວຍບັກໃຫຍ່ ພໍ່ແມ່ພີ່ນ້ອງ. ກິນຊິໝົດຢູ່ບໍ່ເນາະ? ເປັນເຂົ້າປຽກໝູກອບ ພໍ່ແມ່ພີ່ນ້ອງນີ້. ອ້ ໜ້າແຊບຂະໜາດເນາະ ມີເລືອດ. ໂອ້ ໜ້າແຊບ ໜ້າແຊບພໍ່ແມ່ພີ່ນ້ອງ. ເອົາ ລອງເບິ່ງເນາະ ລອງກິນເບິ່ງ. ຄົນກໍຫຼາຍເຕີບພໍ່ແມ່ພີ່ນ້ອງເນາະ ຫຼາຍເຕີບເນາະ. ມາເດີ ກິນເຂົ້ານຳກັນພໍ່ແມ່ພີ່ນ້ອງ ເຂົ້າເຊົ້າ ເປັນເຂົ້າປຽກໝູກອບເນາະ. ເຂັ້ມຂຸ້ນສຸດພໍ່ແມ່ພີ່ນ້ອງເອີຍ. ພໍດີຫິວໆ ແບບນີ້ນະ ຈັດເລີຍ. ນົວສຸດພໍ່ແມ່ພີ່ນ້ອງ. ເຕີມພິກລົງໄປ. ເຂົາເຈົ້າບອກວ່າ ຖົ່ວງອກກັບໝາກນາວບໍລິການເອງເນາະ ແຕ່ວ່າແມ່ນແຕ່ຂອງບ່າວລີບໍ່ກິນ ຖົ່ວງອກກໍບໍ່ກິນ ໝາກນາວກໍບໍ່ຄ່ອຍລຳໃສ່ພໍປານໃດ. ໝູກອບພໍ່ແມ່ພີ່ນ້ອງນີ້ ມັນອາດຈະມີສຽງລົບກວນແດ່ເນາະ ເພາະວ່າຫຼາຍຄົນຫັ້ນນະ ແລ້ວກໍ ໂອ້ ຂອບໃຈເດີ ເພິ່ນເອົາຜັກກັບມາໃຫ້ ແລ້ວກໍມັນຢູ່ມໍ່ທາງລົດເດ້ ອາດຈະມີສຽງລົບກວນເນາະ. ຜັກກັບເພິ່ນ ອັນນີ້ກໍຄືຍຳຜັກເຮົາກິນມື້ວານນີ້ເນາະ ແລ້ວກໍມີສະຫຼັດ ແລ້ວກໍມີໝາກພິກ ໝາກເຜັດເນາະ. ອັນນີ້ກັບເພິ່ນແຊບແມ່ນເນາະ ແຊບ. ຊິກເນເຈີຂອງການກິນເຝີ ຂອບໃຈເດີ. ມີກະປິເນາະ. ໝາກເຜັດ ເອົາຕົວກອບໆ ມັນເນາະ. ອັນນີ້ເປັນຊິກເນເຈີເນາະ ຖ້າກິນເຝີເຂົ້າປຽກນີ້ຕ້ອງມີກະປິ ແລ້ວກະໝາກເຜັດນີ້ແຫຼະ ກັບຕາມລົງໄປ. ອບເລີຍ. ກະປິໃສ່ ຈັກຮູ້ຊື່ຜັກອັນນີ້ ຜັກອີ່ຫຍັງວະ ລືມ. ເຂົາໄວ້ກັບເຝີກັບຫຍັງນີ້ນະ ເຈົ້າລືມຊື່ມັນ. ຫຼັງຈາກນັ້ນກໍເອົາເສັ້ນໃສ່. ມັນໄດ້ກິນຜັກອັນນີ້ນະ ແຊບໆ. ຂໍຖາມແດ່ ຜັກອັນນີ້ຊື່ຫຍັງ? ຜັກບົວລະພາເນາະ ລືມຊື່ ຜັກບົວລະພາ ພໍ່ແມ່ພີ່ນ້ອງ. ແຊບ ສົມພໍມີຄົນມາຫຼາຍເນາະ ມັນແຊບ. ໝູກອບກໍໄດ້ຫຼາຍເຕີບ. ສະຫຼັດໃສ່. ຕາມດ້ວຍບົວລະພາ. ໂອເຄ ດຽວເຮົາຂໍຕົວກິນເຂົ້າກິນນ້ຳກ່ອນ. ຫຼັງຈາກນັ້ນມາເບິ່ງນຳກັນວ່າວິທີການໄປຂອງເຮົາຈະໄປດ້ວຍລົດແບບໃດເນາະ, ໄປຫາສະຖານທີ່ແຫ່ງໜຶ່ງ. ຄ່ອຍໄປຊົມພ້ອມໆກັນເນາະ ວ່າສະຖານທີ່ເຮົາຈະໄປເປັນບ່ອນໃດນະເນາະ. ໂອ້ໂຫ ອີ່ມ ພໍ່ແມ່ພີ່ນ້ອງ ອີ່ມເຕີບ. ລາຄາຢູ່ທີ່ນ້ຳຕຸກໜຶ່ງ 10 ພັນ ແລ້ວກະເຂົ້າປຽກຫັ້ນ 35 ພັນ ເປັນຢູ່ 45 ພັນກີບເນາະ. ກະປະມານເທົ່າໃດ? ປະມານ 80 ບາດເນາະ ຄ່າວໆ ປະມານນັ້ນ. ກະອີ່ມເຕີບ ພໍ່ແມ່ພີ່ນ້ອງ ໃນຮ້ານເພິ່ນ ຕັ້ງຢູ່ນີ້ແຫຼະ. ຄົນມາຫຼາຍເຕີບ ພໍ່ແມ່ພີ່ນ້ອງ. ກະໂອເຄ ສຳລັບຄລິບນີ້ກະ ບ່າວລີມາຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ, ຕັ້ງແຕ່ຫ້ອງພັກທີ່ເຮົາພັກກັນ ແລ້ວກໍຍ່າງອອກມາຫາມະຫາວິທະຍາໄລແຫ່ງຊາດເນາະ. ກະຕອນນີ້ບ່າວລີກໍຢູ່ນີ້ແຫຼະ ໃກ້ໆກັບໄຟແດງດົກໆເນາະ, ເປັນສາມແຍກຄົນເນາະ. ເຂົ້າໄປໃນກໍຈະເປັນ ມະຫາວິທະຍາໄລແຫ່ງຊາດແລ້ວເນາະ ເພິ່ນຈະມີຮົ້ວກັ້ນຢູ່ນະ. ກະນີ້ແຫຼະເຈົ້າ ປະມານນີ້ກ່ອນສຳລັບຄລິບນີ້. ສຳລັບຄລິບຕໍ່ໄປ ບ່າວລີກະຈະເດີນທາງໄປສະຖານທີ່ແຫ່ງໜຶ່ງເນາະ ໄປເບິ່ງໄປຊົມນຳກັນ. ສຳລັບຄລິບນີ້ ບ່າວລີກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.